ຂຽດນ້ອງເພິ່ນກໍກິນ ພີ່ນ້ອງເອີຍເນາະ. ໂດຍ. ແບບເປັນພວກກົບພວກຫຍັງ ເຈົ້າກິນບໍ່? ກິນ. ກົບກໍກິນ? ໂດຍ. ອຶ່ງກໍກິນບໍ່? ກິນ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ເຮືອນນ້ອງດອກແຄ ພີ່ນ້ອງເອີຍເນາະ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງ ອຸກຄຸລຸກຢູ່ ພີ່ນ້ອງເອີຍ. ນີ້ແຫຼະ ຢູ່ໃນເຮືອນຄົວເພິ່ນນີ້ແຫຼະເນາະ. ເອົາ ໄປເບິ່ງໄປຊົມນຳກັນເນາະ ວ່ານ້ອງເພິ່ນເຮັດຫຍັງເນາະ. ສະບາຍດີ ສະບາຍດີເດີເນາະ. ເອົາ ຂໍອະນຸຍາດແດ່ເນາະ. ແມ່ນຫຍັງອັນນີ້? ຂຽດ. ຂຽດ. ໂດຍ. ໃຜໄປຫານ້ອງ? ໄປການມື້ຊືນນີ້. ເຈົ້າບໍ່ໄປການ? ໂດຍ. ໃສ່ເບິ່ງດູ ຂຽດຫຍັງ? ຈັກຂຽດຫຍັງ. ໂອ້ ຂຽດຈະນາ ຂຽດຈະນາກັບຂຽດອັນນ່າ ຈະຂຽດເຫຼືອງບໍ່ ຫຼືວ່າຂຽດຫຍັງ? ບ້ານເຈົ້າຮ້ອງຂຽດຫຍັງ? ກວດທອ. ຮະ? ກວດທອ. ກວດ ກວດທອງ. ກວດທອ. ກວດທອ. ທອ. ທອ. ໂດຍ. ມີແຕ່ໂຕໃຫຍ່ໆເນາະ. ໄປກັບໃຜນີ້? ໄປກັບກົງມີ ລ້ຽງ ໃຈດີ ດາບອນ. ໄປຫາການຕາມທາງຂະໜູນບໍ່ເຈົ້າ? ຢູ່ໄຮ່ບ່ອນເຂົາຈູດ. ຢູ່ໄຮ່ໃຜນະ? ຢູ່ໄຮ່ບ່ອນໂຮງງານຢູ່ພຸ້ນ. ແຕ່ລະຄົນໄດ້ຫຼາຍບໍ່? ໄດ້ພໍປີ້ງ? ຜູ້ກໍໄດ້ ຜູ້ກໍບໍ່ມີ. ເຈົ້າຈະເຮັດແບບໃດກິນອັນນີ້? ຂົ້ວ. ຂົ້ວກິນບໍ່? ໂດຍ. ອໍ ໂດຍໆ ພີ່ນ້ອງເອີຍເນາະ ຂົ້ວໃສ່ຜັກເນາະ. ໃສ່ແຕ່ອັນນັ້ນ ໜໍ່ໄມ້ສົ້ມ. ໃສ່ໜໍ່ໄມ້ສົ້ມບໍ່? ໂດຍ. ອໍ ຄິດວ່າໃສ່ຜັກບົງຜັກບົວນຳ ແຕ່ບໍ່ແມ່ນເນາະ. ໃສ່ຜັກບົວ ຜັກຫອມ. ຕູ້ເຮັດຫຍັງນະ? ສະບາຍດີຕູ້. ໂດຍ ສະບາຍດີ. ໂອ້ ໂດຍໆ ເນາະ ເນາະ ມື້ນີ້ມາແຕ່ສວນບໍ່? ໂດຍ ມາແຕ່ເສຍຫຍ້າມັນ. ໂອ້ ຄິດວ່າສັກເຂົ້າແລ້ວຍັງເນາະ? ຍັງ. ເດືອນໃດສັກເຂົ້າ? ເດືອນ 6 ວິດເດືອນນີ້ກະສັກເລີຍເຂົ້າ. ເດືອນ 6 ລາວຊິເບິດແລ້ວເດ້. ເດືອນ 6. ເອົາເດືອນ 6 ສາກົນບໍ່ສັກ? ໂດຍ. ຕອນນີ້ເດືອນ 5 ເນາະ ຕອນນີ້ເດືອນ 5 ເດືອນ 5 ເດືອນ 6 ຕິ? ໂດຍ. ໂອ້ ພີ່ນ້ອງເອີຍເນາະ ລໍໃຫ້ຝົນຕົກດຸໆກ່ອນເນາະ. ໂດຍ. ຝົນຫາກະຕົກອັນນ່າ ຢູ່ພີ້ລະ ຈະຫຼາຍເທື່ອແລ້ວເດ້ພີ່ນ້ອງເອີຍເນາະ ຝົນຕົກເນາະ. ໂດຍ. ເນາະ ແຄ່ເນາະ ແຕ່ວ່າອັນນ່າ ກະເພິ່ນກະຍັງບໍ່ໄດ້ລົງມືຫັ້ນນະ ດິນຍັງບໍ່ຊຸ່ມແຮງປານໃດເນາະ. ໂດຍ. ຈະໄດ້ລໍໃຫ້ດິນຊຸ່ມແຮງຈັ່ງອັນນັ້ນ ຈັ່ງສັກເນາະ. ສັກກະຄືນາຫວ່ານກັນບໍ່? ຫວ່ານກັນໄປຊ່ອຍກັນບໍ່? ໂດຍ ເອົາແຮງກັນ. ມື້ນີ້ຄືມີຫຼາຍຄົນແທ້ ເພິ່ນມາແຕ່ໃສຊະ? ເຂົາມາແຕ່ແບບວ່າກົງມີຈ້າງເຂົາອັນນັ້ນເດ້ ເຂົາເສຍຫຍ້າມັນເດ້. ເຂົາກໍເລີຍພັກຜ່ອນຢູ່ນີ້ ເຂົາມາແຕ່ສວນ. ເຂົາກໍມີຈ້າງບໍ່? ໂດຍ. ວັນເທົ່າໃດຊະ ເຂົາມີຈ້າງ? ລາວຈ້າງລວມເລີຍ. ລວມແບບໃດ? ແບບວ່າຈ້າງເໝົາເລີຍ. ຈ້າງເໝົາ. ໂດຍ. ແບບວ່າ ເໝົາຈັກມື້? ຈັກ ມື້ວານກັບມື້ນີ້ເຂົາເຮັດ ແລ້ວກົງມີ ຈັກເທົ່າໃດ ກົງມີເອົາໃຫ້ລາວ 800,000 ບໍ ຈັກເທົ່າໃດ. ຕໍ່ຄົນ ຫຼືວ່າແນວໃດ? ບໍ່ແມ່ນ ແບບວ່າຈ້າງ ສົມມຸດວ່າສວນໜຶ່ງນີ້ຊິໃຫ້ ໃຫ້ເທົ່າໃດ? ອໍ ເຂົ້າໃຈແລ້ວ. ສົມມຸດວ່າສວນນີ້ເນາະ ຕີລາຄາໃຫ້ເລີຍ ໃຫ້ເຂົາເຈົ້າເໝົາເລີຍວ່າ ໂດຍ ຊິລາຄາເທົ່າໃດ 800,000 ຫຼືລ້ານໜຶ່ງເນາະ ປະມານນີ້ເນາະ. ໂດຍ. ກໍຈ້າງເໝົາກໍໂອເຄຢູ່ ໃຫ້ເຮົາ ອັນນ່າ ເຮົາບໍ່ຕ້ອງຈ້າງລາຍວັນຫັ້ນນະເນາະ. ຈ້າງລາຍວັນກໍ ສົມມຸດວ່າວັນລະແສນ ກໍ 10 ຄົນກໍລ້ານໜຶ່ງເນາະ ນ້ອງເນາະ. ໂດຍ. ເຮັດແລ້ວບໍ່ນີ້? ຕົ້ມນ້ຳແລ້ວ. ພີ່ນ້ອງເອີຍເນາະ ເພິ່ນກໍລວກຮຽບຮ້ອຍ ຂຽດເນາະ ເພິ່ນຈະໄປສັບ ພີ່ນ້ອງເອີຍເນາະ. ຄົນເມົາມາແຕ່ໃສ? ຄົນເມົາຢູ່ບ້ານໜອງແດງ. ຮະ? ຄົນບ້ານໜອງແດງ. ຄົນບ້ານໜອງແດງບໍ່? ໂດຍ. າ ພີ່ນ້ອງເອີຍເນາະ ນ້ອງດອກແຄເພິ່ນຊິອັນນັ້ນເອົາ ພີ່ນ້ອງເອີຍເນາະ ຊິສັບຂົ້ວກິນເນາະ. ຖືກກັນເນາະ ໂອເຄເດີ ງາມຄືກັນແຫຼະ. ເມື່ອກີ້ນີ້ພໍ່ຕູ້ນີ້ແຫຼະຍ່າງຕາມທາງອັນນີ້ເລີຍ ພີ່ນ້ອງ ຍ່າງຕາມທາງກາງເລີຍ ຢູ່ກາງເລີຍ ທີ່ນີ້ບໍ່? ຮະ? ວ່າອ້າຍເຫັນຕອນລາວ ອ້າຍມາຢູ່ນີ້ບໍ່? ເອົາ ຍ່າງຕາມທາງລາວກີ້ນີ້ນະ. ໂດຍ ແຕ່ວ່າລົດມາແບບບໍ່ຕ້ອງຢ້ານລົດຫັ້ນນະ. ໂດຍ ອັນຕະລາຍເດ້ ຄົນເມົາແບບນີ້ນະ ບາງທີເຂົາເຈົ້າຂັບລົດມາໄວໆນະ ພີ່ນ້ອງເອີຍ. ເມືອບ້ານແລ້ວບັດນີ້ ພີ່ນ້ອງເອີຍເນາະ ປະມານອີກ 4-5 ມື້ພຸ້ນແຫຼະ ຈັ່ງຊິໄດ້ມາໃໝ່ເນາະ. ໄປສັບບໍ່ບັດນີ້? ບໍ່ ອັນນັ້ນອອກໃສ່ມັນກ່ອນ ອອກໃສ່. ໂອເຄ ໂດຍໆ ພີ່ນ້ອງເອີຍເນາະ ແມ່ຕູ້ເພິ່ນເອົາໝາກກ້ວຍໃຫ້ເນາະ. ໂອ້ ສຸກແລ້ວເນາະຕູ້ເນາະ ພໍກິນແລ້ວນີ້ນະ. ອັນນັ້ນເດ້ ມັນເປັນຫຍັງຫັ້ນນະ ໄຟລວກຫາບໍ່? ໂດຍໆ ຂອບໃຈຫຼາຍໆຕູ້. ໂອ້ ສຸກເລີຍພີ່ນ້ອງເອີຍເນາະ ນີ້. ອັນນີ້ກໍຈະວ່າຖືກໝ່ອງໄຟໄໝ້ໃຫ້ບໍ່ຈັກນີ້ເນາະ. ໄຟໄໝ້ບໍ່ນີ້ນ້ອງດອກແຄ? ໂດຍ. ຊີມເບິ່ງກ່ອນພີ່ນ້ອງເອີຍ. ເສຍດາຍໝາກກ້ວຍເນາະ ແຕ່ຢູ່ໄທເພິ່ນຊິອັນນັ້ນພີ່ນ້ອງເອີຍ ເພິ່ນຊິເຮັດໝາກກ້ວຍ ມີຫຼາຍຢ່າງໝາກກ້ວຍ ເພິ່ນເຮັດໝາກກ້ວຍນັ້ນກ້ວຍນີ້ກໍໄດ້. ຫວານຢູ່. ນີ້ກິນ. ຫວານຢູ່ ຫວານຢູ່. ເອົາ ພີ່ນ້ອງເອີຍ ເພິ່ນຊິເຮັດກິນກ່ອນເນາະ. ພີ່ນ້ອງເອີຍນະ ຕອນນີ້ນ້ອງເພິ່ນກະກຳລັງໃສ່ຂີ້ພີ່ນ້ອງ ໃສ່ຂີ້ອັນຂຽດເນາະ. ໂດຍ ເດ້ ຂຽດກໍໄດ້ ຖ່າຍໃກ້ຫຼາຍບໍ່ໄດ້ພີ່ນ້ອງເອີຍເນາະ ຢ້ານຕິດລຸງຕິດເຫຼືອງພີ່ນ້ອງເອີຍເນາະ. ເອົາປະມານນີ້ ນີ້ເນາະ. ເຮັດແບບນີ້ເລີຍບໍ່? ອັນຕົ້ມເປັນໂຕແບບນີ້ເລີຍ? ໂດຍ. ແລ້ວກໍໃສ່ໜໍ່ໄມ້ສົ້ມຕິ? ໂດຍ. ຄືຢູ່ຊະເນາະ ເມນູຕົ້ມ ຕົ້ມໃສ່ໃບມະຂາມ ບໍ່ແມ່ນເນາະ ໃສ່ຫຍັງເກາະ? ສົ້ມ ໜໍ່ໄມ້ສົ້ມ. ໃສ່ໜໍ່ໄມ້ສົ້ມເນາະ. ໂດຍ. ໃບມະຂາມກໍໄດ້. ເຂົ້າທ່ຽງບໍ່ນີ້ດອກແຄ? ໂດຍ. ກິນເຂົ້າທ່ຽງເນາະ. ໂດຍ. ມື້ແລງໄປອີກບໍ່ເສຍຫຍ້າ? ໄປ. ຫຼືວ່າ ອໍ ໄປຄືເກົ່າແລ້ວເນາະ. ໂດຍ. ແມ່ຕູ້ກໍໄປບໍ່ ແມ່ເຈົ້າ? ໄປ ໄປນຳກັນ. ຈັກຄົນເສຍຫຍ້າໃຫ້ ໄອ້ຫຍ້າມັນ? ສອງຄົນ ສອງຄົນ ນ້ອງກັບແມ່ແຫຼະ. ເອົາ ເຂົາເຈົ້າບໍ່ມີຄົນມາຊ່ອຍບໍ່? ບໍ່ມີ. ຫຼືວ່າມີຄົນມາຊ່ອຍ ແບບວ່າເຈົ້າກໍໄປເອົາແຮງນຳເພິ່ນ? ບໍ່ ບໍ່ໄດ້ໄປເອົາແຮງ. ຍາມນີ້ຕ້ອງທຳໃຈເນາະ. ໂດຍ. ຍາມຝົນຕົກແຫຼະພີ່ນ້ອງເອີຍ ຫຍ້າມັນນີ້ບໍ່ໃຫ້ເວົ້າແຫຼະ. ຄັນເສຍຫຍ້າບໍ່ທັນກະ ມັນກະຂີ້ຮ້າຍ ມັນຕາຍ. ມັນກິນສານອາຫານນຳມັນເນາະ. ໂດຍ. ຫຍ້າເດ້ ມັນເປັນຫຍ້າຫຍັງຫັ້ນນ້ອງ? ຫຍ້າທີ່ນ້ອງເສຍນະ? ຫຼາຍຊະນິດ. ຫຍ້າເບ້ຍນ້ອຍໆຫັ້ນແຫຼະເນາະ ຫຼາຍແລ້ວເນາະ. ໂດຍ. ການເຮັດມັນນີ້ກະຄ່ອນຂ້າງຊິເມື່ອຍພີ່ນ້ອງເອີຍເນາະ. ໂດຍ. ກະເຮັດແນວໃດເນາະ ເຮົາຕ້ອງດີ້ນລົນຫາພີ່ນ້ອງເອີຍເນາະ. ໂດຍ. ຖ້າເຮົາບໍ່ຫາແຮງແລ້ວພີ່ນ້ອງ ບໍ່ໄດ້ເງິນຊື້ເຂົ້າກິນເນາະ. ກະຍັງດີຢູ່ ເຮືອນນ້ອງດອກແຄເພິ່ນບໍ່ໄດ້ຊື້ເຂົ້າພີ່ນ້ອງເອີຍເນາະ. ມີແຕ່ຊື້ຢ່າງອື່ນ ປາແດກແປ້ງນົວເນາະ. ເຂົ້າກິນເພິ່ນພໍມີຢູ່ຫັ້ນນະ ເພາະວ່າເພິ່ນກິນສອງຄົນກໍຊິບໍ່ເປືອງປານໃດ ກັບແມ່ເພິ່ນເນາະ. ຟາກນັ້ນຈົກແລ້ວບໍ່ເຂົ້າ? ຍັງ. ຍັງບໍ່ໄດ້ຈົກ ຈົກແຕ່ຟາກນີ້ເນາະ. ໂດຍ. ມີແຕ່ເອົາແຕ່ຢູ່ໃນນີ້ໄປສີພີ່ນ້ອງເອີຍເນາະ ເຂົ້ານີ້ຍັງຫຼາຍໆຢູ່ເດ້ ເຂົ້າລາວພຸ້ນ. ຫຼາຍຈື່ກັນ ກິນຄົບປີເລີຍນີ້ນະເນາະ. ໃຊ້ເຮັດແນວໃດບາດນີ້? ເບິ່ງອ້າຍ ໄປໜ້ອຍໜຶ່ງ. ໄປ ເອົາ ເອົາ ລຸຍ ແປ້ງນົວ ເກືອ ກິນສົ້ມ ກິນ ເມື່ອຍບໍ່ຕູ້? ແລ້ວເອົາໄປຈານະນະ. ພີ່ນ້ອງເນາະ ເຈົ້າກໍເນາະ ປຸງ ເຈົ້າກໍສະບັດນະ. ບໍ່ໄດ້ໄປອັນນັ້ນກ່ອນບໍ່ນ້ອງ? ເນາະ ແຍ່ອັນເຮືອເລີຕາຍ. ບໍ່ດອກແຄ. ຫຍັງກໍອ້າຍ? ບໍ່ໄດ້ໄປຄ້າງໄຟກ່ອນບໍ່? ບໍ່ ຄ້າງປຸງໆແບບນີ້ແລ້ວກະໃສ່ນຳກັນ ແລ້ວໃຫ້ມັນແຫ້ງກະໃສ່ນ້ຳອີກ. ໄປຂົ້ວກ່ອນນະນີ້ເນາະ. ໂດຍ. ຜັກຫຍັງຊັ້ນນຳມືເຈົ້ານີ້? ຜັກສົ້ມ ແມ່ວ່າໃສ່ຜັກໂຕນີ້ ແມ່ວ່າບໍ່ຢາກໃສ່ໜໍ່ໄມ້ສົ້ມ. ຈັກຜັກ ເອົາ ມັນເປັນຜັກຫຍັງອັນນີ້? ຜັກສົ້ມ. ແມ່ນບໍ່ ຜັກສົ້ມ? ໂດຍ. ເຮີ້ຍ ລອງກິນລະເບິ່ງດູ ມັນສົ້ມບໍ່? ຕົ້ນກະຈາຍລະຫວາອັນນີ້. ແມ່ນບໍ່? ຈັກແລ້ວພາສາອ້າຍນຳ. ຊິມກ່ອນໄດ້ບໍ່? ໄດ້. ສົ້ມບໍ່? ແມ່ນ ສົ້ມ ສົ້ມຄືແມ່ຕູ້ເວົ້າອີ່ຫຼີ. ຄືບໍ່ເອົາໃບມະຂາມມາໃສ່ເນາະ ແມ່ຕູ້ເນາະ? ໃບມະຂາມອ່ອນເນາະ. ມາເຈາະໃບມະຂາມ ມາເຈາະ. ບໍ່ເຄີຍບໍ່? ລາວວ່າຢາກໃສ່ໂຕນີ້. ເອີ ຕາມໃຈລາວ ຈັດໄປ. ລາວວ່າມັນແຊບລາວວ່າເນາະ. ໂດຍ. ໃບອັນນີ້ກໍບໍ່ເຄີຍໃສ່ກິນຈັກເທື່ອ. ມັນເປັນແບບນີ້ພີ່ນ້ອງເອີຍເນາະ ສົ້ມເດ້ ເວລາເຮົາກິນນະ ສົ້ມຫ່ວຍໆເລີຍ. ຢູ່ບ້ານອ້າຍກໍມີບໍ່? ໃສ່ກັບປາ ຕົ້ມກັບປາ. ຫຶ? ວ່າຢູ່ບ້ານອ້າຍກໍມີ ກໍມີຄືກັນ ແຕ່ວ່າບໍ່ເຄີຍໃສ່. ໂດຍ. ບໍ່ເຄີຍໃສ່ ໜ້າຊິເປັນຕົ້ນກະຈາຍບໍ່? ອັນນີ້ກໍບໍ່ຮູ້ຄືກັນ. ເປັນໜາມ ເປັນໜາມໆເນາະ. ໂດຍ. ໂອ້ ມັກເຜັດອີ່ຫຼີເນາະ. ໂອ້ ຢ່າບອກວ່າຊິໃສ່ອີກ. ພໍແລ້ວເນາະ. ໂດຍ. ແມ່ຕູ້ກິນເຜັດໄດ້ເນາະ. ໃສ່ເກືອ ໂອ້ ເຕັມລະບົບ. ໃສ່ແປ້ງນົວເຕັມລະບົບ. ແມ່ຕູ້ວ່າຂະໜາດ. ໃສ່ແປ້ງນົວ ໂອ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຮຽບຮ້ອຍບາດນີ້ເນາະ ມີແຕ່ໄປຂົ້ວ. ໂດຍ. ເມນູຂົ້ວຂຽດ ຫຼືວ່າອ່ອມຂຽດຫັ້ນແຫຼະ ຄິດວ່າມັນຊິແຕກຕ່າງກັນ. ແມ່ນຫຍັງກໍຕູ້? ເຂົ້າກ່ອນໄປ. ໃຫ້ເຮົາກິນເຂົ້ານຳບໍ? ເຮົາກິນແລ້ວ ເຮົາກິນມາແຫຼະ ເຮົາກໍມາຫາຊຸມເຈົ້າພໍດີເລີຍ. ເທົ່າໃດຈະກະຕຶບ? ໃຊ້ຫາຫຍັງບໍ່ນີ້? ລຸງເກບໍ່? ຫານັ້ນບໍ່? ຫາຜ້າປິດໝໍ້ບໍ່? ໂດຍ. ລົງມາພີ້ກ່ອນພີ່ນ້ອງເອີຍເນາະ. ນາຍເຫັນແລ້ວ. ຝົນຕົກບໍ່ໄດ້ອັນນັ້ນບໍ່? ບໍ່ໄດ້ອັນສາດເຂົ້າບໍ່ນ້ຳ? ນ້ອງ. ຫຍັງເກາະອ້າຍ? ວ່າຝົນຕົກນ້ຳບໍ່ໄດ້ສາດເຂົ້າບໍ່ນີ້? ນີ້ບໍ່? ບໍ່ ມັນ ອັນນັ້ນມັນຮົ່ວແຕ່ບ່ອນດຽວ. ມີແຕ່ບ່ອນນີ້. ໄຄຢູ່ຊັ້ນເນາະ. ໂດຍ. ປອດໄພຢູ່. ຟືນກໍຕ້ອງເກັບມ້ຽນໝ່ອງມັນອັນນັ້ນເນາະ ໝ່ອງມັນແຫ້ງ. ໂດຍ. ດັງ ເວລາເຮົາດັງມັນຈັ່ງອັນນັ້ນ ມັນຈັ່ງບໍ່ແຫຼ້ໄຟເນາະ. ແປນມາເລີຍບາດນີ້ ເຮືອນນ້ອງນອກແຄເພິ່ນ ຕົ້ນໝາກຫຸ່ງກໍເອົາລົງ ຕົ້ນໝາກຫຸ່ງກໍບັກຮຽບຮ້ອຍ ເພາະວ່າເພິ່ນຊິປັບດິນປັບຫຍັງ. ຖາມລາຄາເຂົາແລ້ວບໍ່ວ່າເທົ່າໃດ? ມື້ວານນີ້ນ້ອງໂທບອກລາວ. ເຂົາວ່າ ລາວກໍເວົ້າວ່າ ຖ້າອ້າຍໄປເຮັດວຽກເບື້ອງນີ້ ອ້າຍຊິຜ່ອນໃຫ້ ລາວເວົ້າ. ແຕ່ແບບວ່າ ຮູ້ຢູ່ບໍ່ລາຄາ? ເຂົາເອົາເທົ່າໃດ? ແບບວ່າເຂົາລະໃຫ້ເຂົາເບິ່ງເລີຍ ໃຫ້ເຂົາຜ່ອນເລີຍແບບນັ້ນລາວເວົ້າ. ຮະ? ເວລາເຂົາຊິມາເບິ່ງ ເຂົາຜ່ອນເລີຍລາວເວົ້າ. ເອົ້າ ກໍຕ້ອງເບິ່ງກ່ອນແຫຼະ ເບິ່ງລາຄາວ່າເຮົາສູ້ໄຫວບໍ່? ນ້ອງຖາມມື້ວານນີ້ລາວເວົ້າ ຄັນອ້າຍໄປເຮັດ ແບບວ່າລາວຊິໄປເຮັດຢູ່ເບື້ອງນີ້ຫັ້ນ ແຄມລາວຢູ່ບ້ານດົງ ແຕ່ລາວເວົ້າເຮັດວຽກຢູ່ພຸ້ນເດ້ ທາງເຊໂປນລາວໄປ ລາວບໍ່ໄດ້ໄປເບື້ອງນີ້ ແບບວ່າມັນໜ້ອຍດຽວ ລາວເລີຍບໍ່ຢາກເສຍເວລາ ລາວເວົ້າ. ບໍ່ມີເຈົ້າອື່ນຕິ? ວ່າຄັນໃຫ້ມີອີກເຈົ້າໜຶ່ງ ຄືແບບວ່າຢູ່ແຖວນີ້ຫັ້ນນະ. ໂດຍ. ຄືແບບ ຢ່າງເຊັ່ນກອງມີຈ້າງບາດນີ້ ແລ້ວກໍເບິ່ງຂອງເຈົ້າຕໍ່ເລີຍບາດນີ້ນະ ຢ້ານແບບວ່າງານເພິ່ນບໍ່ມີທາງນີ້ຫັ້ນນະ. ໂດຍ. ມີແຕ່ຂອງເຈົ້າຜູ້ດຽວບາດນີ້ນະ ມາກໍຢ້ານແບບມັນບໍ່ຄຸ້ມຫັ້ນນະ. ໂດຍ. ອັນນັ້ນແຫຼະລາວເວົ້າ. ແຕ່ວ່າລົດຟອດບໍ່ຄ່ອຍມີແລ້ວ ມັນເຂົ້າເມືອໝົດແລ້ວເນາະ. ເອົ້າ ມັນເລີ່ມໜ້າຝົນແລ້ວເດ້ ຈັກໜ້ອຍເບິດ ມີແຕ່ຄັນດຽວ ຈັກໜ້ອຍເບິດນະ ເພາະວ່າໜ້າຝົນເຂົາເຈົ້າບໍ່ເຮັດຢູ່ແລ້ວ. ໂດຍ. ເຂົາເຈົ້າຊິເຮັດແຕ່ຍາມແລ້ງ ຍາມເຂົາເຈົ້າຖອນມັນ ເພາະວ່າຍາມນີ້ເຂົາເຈົ້າມັນເຕັມເບິດລະ ບັດມັນຖອນມັນແລ້ວຮຽບຮ້ອຍກໍເອົາແລ້ວບາດນີ້. ໂດຍ. ລົດຟອດເຕັມຢູ່ແລ້ວ ດຽວນີ້ເຂົາເມືອໝົດແລ້ວ. ເລີ່ມຊິບໍ່ມີແລ້ວ ເຂົາເຈົ້າເມືອບ້ານເມືອຊ່ອງລະ. ໂດຍ. ຄັນວ່າບໍ່ໄດ້ປັບປີນີ້ກໍປີໜ້າຕິ. ໜີ້ເຈົ້ານີ້ແຫຼະວ່າ. ແຕ່ໃນໃຈກໍຢາກປັບຫັ້ນແຫຼະເນາະ. ໂດຍ. ຢາກປັບໃຫ້ມັນ ເວລາຝົນຕົກຟ້າລົງນະ ນ້ຳມີແຕ່ໄຫຼລົງຫັ້ນເນາະ. ໂດຍ. ມັນບໍ່ໄຫຼລົງ ມັນບໍ່ໄຫຼໄປທາງນີ້ເນາະ ເນາະນ້ອງເນາະ. ໄຫຼແລ້ວ ນ້ອງຂຸດແລ້ວ. ໃຊ່. ຂຸດປ່ອຍ. ເມື່ອຝົນຕົກແຮງມັນໄຫຼໄປພີ້ບໍ່ບັດນີ້? ໄຫຼລົງ ບໍ່ແລ້ວ ແບບວ່ານ້ອງຂຸດແລ້ວປ່ອຍນ້ຳໄປທາງນີ້ອີກເດ້ອ້າຍ. ປ່ອຍໄປທາງໃດ? ໄປທາງນີ້ແລ້ວ ມັນບໍ່ໄປແລ້ວທາງ ນ້ອງຂຸດ. ບໍ່ ມັນມາພີ້ລະບໍ່ບັດນີ້ວ່າ? ໂດຍ ເວົ້ານ້ຳມັນມາພີ້ລະບໍ່? ໂດຍ. ເຈົ້າປ້ານມ້ຽນບໍ່ໃນຫັ້ນ? ໂດຍ. ດີແລ້ວເນາະ ຂົ້ວໃຫ້ມັນອັນນັ້ນ ໃຫ້ມັນສຸກໆເນາະ. ໂດຍ. ແລ້ວກໍເຕີມນ້ຳເຂົ້າໄປ. ຄິດວ່າເຈົ້າບໍ່ກິນຂຽດເນາະ. ຂຽດນ້ອງເພິ່ນກໍກິນ ພີ່ນ້ອງເນາະ. ໂດຍ. ແບບເປັນພວກກົບພວກຫຍັງ ເຈົ້າກິນບໍ່? ກິນ. ກົບກໍກິນ. ໂດຍ. ອຶ່ງກໍກິນບໍ່? ກິນ. ກິນເບິດເນາະ. ປະເພດກົບນີ້ກິນໝົດ ປະເພດຂຽດອີ່ຫຍັງ. ຂຽດນຸ່ງຂຽດນ້ອຍບໍ່ຕິເນາະ. ໂດຍ. ມີບໍ່ຂຽດອັນ ຂຽດຕະປາດແຖວນີ້? ມີ ຂຽດຕະປາດ. ຮ້ອງຄືກັນບໍ່? ຂຽດ ໂດຍ ຄືກັນ. ຂຽດກະຄຳ ຂາມັນຄືສີຄືຄຳ ມີບໍ່ແຖວນີ້? ບໍ່ມີ. ຂຽດຍົງເຢກມີບໍ່? ຂຽດຍົງເຢກໂຕແບບຂຽວໆຫັ້ນ ຂາຍາວໆນະ. ນ້ອຍບໍ່ ຫຼືວ່າໃຫຍ່? ກະໃຫຍ່ເຕີບ ກະປະມານເກືອບສ່ຳ 2 ນິ້ວ. ໂດຍ ຄືວ່າມີຢູ່. ຂາຍາວໆເດ້. ໂດຍ ຄືກະປາດນັ້ນແຫຼະເນາະ. ມີ. ສາຍພັນດຽວກັນ. ໂດຍ ກິນບໍ່? ກິນ. ເພິ່ນຂົ້ວຢູ່ພີ່ນ້ອງເອີຍເນາະ. ຕ້ອງໃສ່ອັນນັ້ນນຳ ອ້າຍວ່າ ໃສ່ພວກຜັກບົງຜັກບົວມັນຈັ່ງຫອມ. ໃສ່ ວ່າຕ້ອງໃສ່ນຳກ່ອນ. ຜັກບົວ ຜັກກະທຽມ. ກະທຽມບໍ່ໄດ້ໃສ່. ຫົວຈິງໄຄ. ບໍ່ໃສ່. ໃຫ້ມັນຫອມໄປເບິດເລີຍ. ບໍ່ເຄີຍບໍ່? ວ່າເຄີຍໃສ່ຢູ່ ແຕ່ວ່າປູກແຖວເຮືອນນີ້ມັນຕາຍໝົດແລ້ວເດ້. ຫົວຈິງໄຄບໍ່? ໂດຍ. ເພິ່ນຂົ້ວໃຫ້ມັນສຸກໆ ແລ້ວເພິ່ນຊິເຕີມນ້ຳເຂົ້າໄປ ແລ້ວເພິ່ນກະຊິໄປກິນບາດນີ້ພີ່ນ້ອງ ລໍໃຫ້ມັນເປື່ອຍມັນຫຍັງກ່ອນເນາະ. ໂດຍ. ນະ ເຕີມນ້ຳແລ້ວເນາະ. ໂອ້ ໂຕ ເລີ່ມຄວັນໄຟແລ້ວບາດນີ້. ໂອເຄຊະພີ່ນ້ອງເອີຍເນາະ ກະຊິຂໍໂຕລ່ຳລາເລີຍເດີ ນ້ອງດອກແຄເດີ. ໂດຍ. ແລ້ວຈັ່ງວ່າກັນໃໝ່ເດີ. ໂດຍ. ກິນເຂົ້າແຊບໆເດີ. ໂດຍ. ບໍ່ກິນນຳກັນບໍ່? ບໍ່ເປັນຫຍັງ ຂ້ອຍກິນເຂົ້າມາແລ້ວ. ໂດຍ. ຂອບໃຈຫຼາຍໆເດີ. ໂດຍ ສະບາຍດີເດີ. ສະບາຍດີ ພີ່ນ້ອງເອີຍນະ ມາຖືກຈັງຫວະນ້ອງດອກແຄເພິ່ນເຮັດອັນນີ້ ເຮັດຢູ່ເຮັດກິນພີ່ນ້ອງເອີຍເນາະ. ເພິ່ນແກງຂຽດເນາະ ຫຼືວ່າອ່ອມຂຽດຫັ້ນແຫຼະເນາະ. ເອົາ ພົບພໍ້ກັນໃໝ່ຄລິບໜ້າຄລິບໃນເດີ ພໍ່ແມ່ພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ເບິດສູ່ຄູ່ສູ່ຄົນ. ມື້ນີ້ກໍມາຖ່າຍທຳເນາະ ນ້ອງດອກແຄໃຫ້ FC ເບິ່ງນຳກັນພີ່ນ້ອງເອີຍ. ທາງເພິ່ນກໍໄປເສຍຫຍ້າມຸງຫຍ້າມັນມາພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ເດີ ສຳລັບຄລິບນີ້ເນາະ ຂໍໂຕແລ້ວພໍ່ແມ່ພີ່ນ້ອງເອີຍ. ພົບພໍ້ກັນໃໝ່ເນາະ. ໄປແລ້ວ ບາຍບາຍ ສະບາຍດີພີ່ນ້ອງ.